ໂອ້ ໂຕໃຫຍ່ເນາະ. ພໍດີເປັນ 175,000 ເນາະພີ່ນ້ອງເນາະ. ເອົາຕົວໃຫຍ່ກວ່າດີກວ່າ. ໂອເຄ ນີ້ 270,000 ເນາະ. ອ້າຍແກ້ວຖື ໂອເຄ ພຸ້ນແຫຼະ ຢູ່ພຸ້ນແຫຼະ ພຸ້ນ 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 ໄປພຸ້ນລະ. ພໍໄດ້ຊື້ຂອງຢູ່ຂອງກິນສູ່ລູກສູ່ເມຍກິນເນາະ. ໂດຍ. ກະໃຫ້ 200,000 ເອົາ ໂອເຄ. ເນາະພີ່ນ້ອງ ບາດນີ້ມາອັບເດດຫ້ອງນ້ຳຫ້ອງໃນນ້ອງແນນນາ ແມ່ຄຳຕາເພິ່ນ ພີ່ນ້ອງເນາະ. ກະຖືວ່າເພິ່ນເລັ່ງມືຂຶ້ນເຮືອນນ້ອງກັນຍາມື້ອື່ນ ພີ່ນ້ອງເນາະ. ນ້ອງລິນດາກັນຍາ ເປັນມື້ວັນສຸກ ພີ່ນ້ອງ. ເພິ່ນກໍເລີຍເລັ່ງຊິໃຫ້ມັນແລ້ວພາຍໃນມື້ນີ້ ພີ່ນ້ອງເນາະ. ແຕ່ບລັອກບໍ່ພໍ ພີ່ນ້ອງເນາະ, ດິນບລັອກບໍ່ພໍ ພີ່ນ້ອງເອີຍ, ໄດ້ແຕ່ເຄິ່ງໜຶ່ງເນາະ. ມີແຕ່ບ່າວນ້ອຍຊິເຂົ້າໄປຊື້ຕື່ມ ພີ່ນ້ອງເນາະ, ເຂົ້າໄປຊື້ໃນຈຸດສຸມ ມັນບໍ່ພໍເທົ່າໃດ ກໍຊິໄປຖາມຊ່າງເບິ່ງ ພີ່ນ້ອງເນາະ. ເພາະວ່ານີ້ແຫຼະ ບລັອກບໍ່ພໍ ພີ່ນ້ອງເອີຍ. ງົບໃນຈຳນວນນີ້ເນາະ ພີ່ນ້ອງ ເຫຼືອຢູ່ 660,000 ເນາະ ພີ່ນ້ອງເນາະ. ງົບທີ່ເຫຼືອຊື້ອຸປະກອນສຳລັບຫ້ອງນ້ຳນ້ອງແນນນາເພິ່ນ ຫຼືວ່າເຂດນ້ອງແນນນາເພິ່ນເນາະ, ງົບເຫຼືອຢູ່ 660,000 ພີ່ນ້ອງ. ກໍຊິໄປຖາມຊ່າງເນາະ ພີ່ນ້ອງ ເພາະວ່າອຸປະກອນບໍ່ຄົບ, ບໍ່ວ່າຊິເປັນປູນເນາະ ພີ່ນ້ອງ, ປູນກະບໍ່ຄົບ. ແລ້ວກໍຊິໄປຖາມຊ່າງວ່າເພິ່ນຊື້ຕະປູ ແລ້ວກໍນັອດກຽວ ພີ່ນ້ອງ ມັນຊິເບິດເທົ່າໃດເນາະ. ກໍຊິໄປຖາມຊ່າງເພິ່ນ ເພາະວ່າເພິ່ນຊື້ ເພິ່ນອອກເງິນຊື້ກ່ອນ ເພາະວ່າເພິ່ນຟ້າວແຮງເນາະ ພີ່ນ້ອງ, ຟ້າວຢາກໃຫ້ມັນແລ້ວ ໄປໄກ ໄປອັນເຂດນ້ອງກັນຍາເພິ່ນ ພີ່ນ້ອງເອີຍເນາະ. ກໍຊິໃຫ້ແລ້ວໃນພາຍໃນມື້ນີ້, ບ່າວນ້ອຍກໍຊິເລັ່ງມື ພີ່ນ້ອງ ໄປຊື້ອຸປະກອນມາໃຫ້ມັນຄົບ. ມັນບໍ່ພໍສ່ຳໃດ ມັນເຫຼືອສ່ຳໃດ ບ່າວນ້ອຍກໍຊິແຈ້ງນຳຫຼັງອີກເທື່ອໜຶ່ງເນາະ. ມາເບິ່ງທາງຫຼັງເພິ່ນເນາະ, ເພິ່ນເຈາະແລ້ວ ພີ່ນ້ອງເອີຍ. ເຈາະ ຈັກຊ່າງໄປໃສ ພີ່ນ້ອງເນາະ, ຄືງຽບແທ້ ບໍ່ເຫັນຊ່າງເລີຍ. ສະບາຍດີ. ສະບາຍດີ. ຊ່າງໄປໃສ? ໄດ້ໄປຕຶກແຮ່. ໂອ້ ໄປຕຶກແຮ່ບໍ່? ໄປໜອງ ໃນໜອງສະ. ອໍ ເພິ່ນໄປຫາຢູ່ ເພິ່ນໄປຫາປາຫາ ຖ້າບລັອກມາເນາະ ພີ່ນ້ອງ, ຖ້າບລັອກສັງກະສີມາ. ດຽວບ່າວນ້ອຍກໍຊິເຂົ້າໄປຫາອ້າຍແກ້ວຈັກໜ້ອຍ ພີ່ນ້ອງເນາະ, ໄປເບິ່ງເພິ່ນເອົາປາກ່ອນ ພີ່ນ້ອງ. ໂອ້ ເພິ່ນໄປໃສ່ມອງໃສ່ປາ ພີ່ນ້ອງເນາະ ຊ່າງ. ໂອ້ ເດ້ ຫອຍມາແລ້ວ ພີ່ນ້ອງເອີຍ, ງົມຫອຍ ງົມຫອຍ. ອໍ ເຈົ້າ ຖືກບໍ່ ຖືກບໍ່? ໄດ້ຫຍັງນະ? ຫອຍຫຍັງນະ? ຫອຍປາກກວ້າງ. ໂອ້ ແລ້ວເອົາຂຶ້ນມາ ເອົາຂຶ້ນມາ ເອົາມາຈີ່ ມາຈີ່. ບໍ່ແມ່ນຫອຍສາລີບໍ? ບໍ່. ມັນເປັນໄດ້ຫອຍປາກກວ້າງແບບນີ້ບໍ? ແມ່ນ. ປາກມັນກວ້າງແຮງເນາະ. ແມ່ນແຫຼະ. ໂອ້ ໃສ່ຄຸໃສ່ຂີ້ບໍ່ມີບໍ? ບໍ່ ບໍ່ມີຄຸ ບໍ່ໄດ້ເອົາມາຄຸ. ເພິ່ນລົງປາພີ່ນ້ອງ. ພໍຫັ້ນແຫຼະ ມັນໄປບໍ່ໄຫວດອກອັນນີ້. ບ້າ ປະໝາດມັນໄດ໋ ຫຼຽວມາບັດນີ້ບໍ່ເຫັນຈ້ອຍເດ້ເນາະ. ໂອ້ ລາວລ້ຽງຫອຍອັນນີ້ບໍນີ້? ລ້ຽງ ມັນກິນເຂົ້າ. ຫອຍນີ້ກິນເຂົ້າ. ຊ່າງເປັນເນາະ ຫອຍນີ້ກໍໄດ້ ກິນຮອດເຂົ້າຮອດນ້ຳບາດນີ້. ເຫັນແຕ່ຄົນກິນເຂົ້າ ຫອຍກໍກິນເຂົ້າຄືກັນ. ໂອ້ ເພິ່ນບັກກົກອັນນີ້ເນາະ ເພິ່ນຕອນບໍນີ້? ຕອນ ຕອນໃຫ້ເປັນອຸ່ມ ເປັນເຫງົາ ໃຫ້ມັນກົກເນາະ ເປັນອຸ່ມ ເປັນອຸ່ມ. ມັນຊິເກີດບໍ່? ເກີດຢູ່ດອກເນາະ ເປັນຕອນພີ່ນ້ອງ. ທາງຊ່າງເພິ່ນພີ່ນ້ອງເນາະ ຊ່າງລົງປາແລ້ວ. ຮຶບ ເຮັດແລ້ວ ຈຸ້ ໂອ້ຍ ຫວ່ານແຫ ທ່ານນີ້ ງົມຫອຍທ່ານນີ້. ໄປ ປເບິ່ງທາງນັ້ນກັນ. ໄດ້ບໍ່? ປະມານແລ້ວ ມັນມີອັນນີ້ຫຼາຍນີ້ ຜັກອັນນີ້ຫຼາຍເລີຍ. ກາງມອງທາງນີ້ ທາງນັ້ນກໍກາງມອງ ລັດໄລ່ປາທາງນັ້ນ. ຊ່າງລົງຫວ່ານແຫ. ຮຶບ ໂອ້ ນ້ຳນີ້ຍາມ ນ້ຳໃສ ຍາມນີ້ ນ້ຳເລີ່ມບົກແລ້ວ. ໂອ້ ໝາກອີ່ຫຍັງເດ້ ທຳໄມໃຫຍ່ແທ້? ເຫັດຕະປູດ ບໍ່ແມ່ນສົ້ມໂອບໍ່? ໝາກສົ້ມໂອບໍ່? ຄືເນາະ. ຮະ? ໝາກນົມ ໝາກນ້ຳເຕົ້າ ໝາກນ້ຳເຕົ້າ. ອັນໃດ ນ້ຳເຕົ້າຄືເປັນແນວນີ້ ອັນນີ້. ປາໂທ້ ໝາກໃຫຍ່ຄັກອີ່ຫຼີເນາະ ຕະປູດຕະໂປດຢູ່. ລົມໜາວບາດນີ້. ໝາກສົ້ມໂອ. ເພິ່ນມາພໍດີປັບ ເພິ່ນລົງຫາປາເລີຍພີ່ນ້ອງເນາະ. ຖາມເພິ່ນເລີຍພີ່ນ້ອງເອີຍເນາະ ຊິຖາມເພິ່ນເຂົ້າໄປເອົາອັນນັ້ນເລີຍ ຈັ່ງບໍ່ຊ້າເວລາ. ມາເບິ່ງທາງສະຫຼາມນີ້ບາດນີ້ເນາະ. ເບິ່ງ ຫາສ້າງ ຜັກຂະແຍງຍາມນີ້ດອກສີແຫຼະຄັກອີ່ຫຼີ ງາມໆ. ເປັນຈັ່ງໃດ ມີຢູ່ບໍ່ຫອຍທາງນີ້ກະ? ຕາລາຍ ເຫັນໝາກນີ້ວ່າຫອຍເນາະ. ໂຢ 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 ໂຢ. ຕຸ່ມ ອັນນ່າຊ່າງ ເຄື່ອງບໍ່ຄົບເທົ່າໃດເດ້ ຂ້ອຍຊິເຂົ້າໄປຫາອ້າຍແກ້ວ ຊິເຂົ້າໄປແກ່ເອົາ. ມີດິນບລັອກບໍ່? ດິນບລັອກ ແລ້ວກະບ່ອນປະຕູຫັ້ນ. ເອີ ປະຕູເຈົ້າຊິເອົາແບບສັງກະສີຫັ້ນບໍ່? ເອີ. ສັງກະສີ ເອົາສັງກະສີກະເອົາສາມແຜ່ນ ຕົວນັ້ນມັນ 70. ແລ້ວກະສັງກະສີນັ້ນບໍ່ພໍ ສັງກະສີນັ້ນບໍ່ພໍ ຍັງສາມ ເອົາເລີຍ ສາມອັນນັ້ນເດ້ 12 ຟຸດແຜ່ນໜຶ່ງ ຄັນວ່າໃສ່ສັງກະສີເອົາເດີ. ໂອເຄ ໂອເຄ ກັບບານພັບ ບານພັບ. ໂອ້ ໂຕໃຫຍ່ເນາະ. ເອົາເນາະພີ່ນ້ອງ ຕອນນີ້ກະຫາອ້າຍແກ້ວເພິ່ນມາແກ່ພີ່ນ້ອງເນາະ ສັງກະສີ ແລະກໍບລັອກ 25 ກ້ອນ. ຖ້າວ່າສັງກະສີອັນສີຂຽວ ປະຕູສີແດງໃສ່ປະຕູນະ ບໍ່ມີພີ່ນ້ອງເນາະ. ນີ້ໆ ມີແຕ່ບລັອກພີ່ນ້ອງ ກັບສັງກະສີ ມີແຕ່ຊິເຂົ້າໄປຊື້ຢູ່ໃນຈຸດສຸມເນາະພີ່ນ້ອງ ເພາະວ່າໃນຈຸດສຸມບໍ່ມີບລັອກ ກໍເລີຍອອກມາພີ້ຊື້ເອົາຢູ່ນີ້ເລີຍພີ່ນ້ອງເອີຍເນາະ. ບລັອກຢູ່ແຄມທາງພີ່ນ້ອງ ໂອ້ ຫົນທາງ ເຊົາ ໄປພຸ້ນບໍ່? ບລັອກແຄມຫົນທາງເລີຍພີ່ນ້ອງເນາະ. ໂອເຄ ພໍ ເອົາ 25 ກ້ອນ. ຮັບ ລອງເດີ ຮັບ. ກ່ອນ ຫ້າມອອກກ່ອນ. ເອີ ໄວ້ຢູ່ທາງໜ້ານີ້ກໍໄດ້. ລົງທາງນອນນີ້ມັນບໍ່ຫັກບໍ່? ບໍ່ຫັກດອກເນາະ. ເອົາ ເຮົາກໍຄ່ອຍໄປ ຄ່ອຍໄປ ເອົາ ຄ່ອຍໄປ. ເລີຍໃສ່ເຫຼັກ 20 ບໍ່ໄດ້. 14 25 ກ້ອນເນາະ. ພໍດີເປັນເທົ່າໃດ? 25 ພໍດີເປັນ 175,000 ເນາະພີ່ນ້ອງເນາະ. ຈ່າຍໄປເລີຍ. ດຽວລໍເອົາ ຕອນນີ້ກໍມາຮອດຮ້ານແລ້ວພີ່ນ້ອງເນາະ ຮ້ານແຖວຕະຫຼາດຈຸດສຸມນີ້ແຫຼະພີ່ນ້ອງເນາະ. ນີ້ ບໍລິເວນນີ້ແຫຼະພີ່ນ້ອງເນາະ ມີທໍ່ ມີສັງກະສີ ແຕ່ວ່ານີ້ ຢູ່ໃນນີ້ບໍ່ມີບລັອກເນາະ ກໍເລີຍໄປເອົາບລັອກຢູ່ພຸ້ນໄອ້ແກ້ວ. ນີ້ສັງກະສີນີ້ເທົ່າໃດ? ຈັກແມັດນີ້? ມີຈັກແມັດນີ້? ເປັນ 2 ແມັດ 40 2 ແມັດ 40 ເນາະ. ເອົາສາມແຜ່ນ. ນີ້ບໍ່? ອັນນັ້ນນີ້ ອັນນັ້ນມາແອບ ແອບ ເອົາສາມແຜ່ນເດີ ສາມແຜ່ນ ສາມແຜ່ນ. ເອົາສີ່ຫຼ່ຽມບໍ່? ເອົາສີ່ຫຼ່ຽມບໍ່? ສີ ມີຈັກສີ? ມີສີຟ້າ ສີຂຽວ. ໂອ້ ມີຫຼາຍສີຢູ່ເນາະ. ເລືອກເອົາສີຕົວໃດຈະມັກນະ. ເບິ່ງ ເອົາສີ ສາມສີ. ເບິ່ງເດີ ເບິ່ງເດີ. ໂອ້ ຕົວນີ້ແຫຼະ ສີທະເລນີ້ເນາະ ມັນຄືນ້ຳເນາະ. ເອົາສີແບບນ້ຳ ເອົາ ຈັດໄປເລີຍ ສີທະເລນີ້ແຫຼະ ສີຟ້ານີ້ແຫຼະ. ໃຫ້ເລືອກ. ມັນໃສ່ຄົນລະສີກໍບໍ່ໄດ້ເນາະ. ປະຕູສີນັ້ນຄົນລະສີ ເອົາສາມສີ ຢ່າງລະສີຄືຊິຄັກ. ບໍ່ ມັນເປັນງູກັດປ້ອງໂພດຫັ້ນນະ. ເອົາສີດຽວນີ້ແຫຼະ ຈະງາມດີ. ແລ້ວກະມີຢວງປະຕູພີ່ນ້ອງເນາະ ດຽວຊິໄປເບິ່ງຢວງປະຕູອີກ. ບໍ່ມອດກ່ອນບໍ່ ໄອ້ແກ້ວ ຫຼືວ່າຂີ້ຄ້ານ ຄ້ານຕິດບໍ່? ໂອ້ ເລັກໆ ດີບໍ່? ໄດ້ບໍ່? ໃສ່ລົດ ຄືບິດບ້ຽວດຽວນີ້. ແລ້ວກະກ້ອນລັອກປະຕູ ກ້ອນລັອກປະຕູ ມີກ້ອນລັອກປະຕູພີ່ນ້ອງເນາະ. ຢູ່ບ່ອນໃດ? ຢູ່ພີ້. ຕອນນີ້ກຳລັງເຂົ້າມາ ເຄື່ອງເພິ່ນຫຼາຍເດ້ພີ່ນ້ອງ. ເບິ່ງເດີ ບານພັບ ບານພັບ ມັນພັບ ຕົວໃຫຍ່ຕົວນ້ອຍ? ເອົາຕົວໃຫຍ່ກໍໄດ້. ເອົາ ອາຈານ ເອົາສີ່ອັນ. ເອົາຕົວດີກວ່ານີ້ມີບໍ່? ສອງ ພໍດີສອງອັນເນາະ. ກ້ອນລັອກບາດນີ້ ກ້ອນລັອກກໍສອງ. ກໍໄດ້ ສ່ຳນີ້ກໍໄດ້ບໍ່? ຊຸດດີສ່ຳນີ້ບໍ່? ນີ້ຕົວໃຫຍ່ກວ່ານີ້ ຕົວໃຫຍ່ ເອົາຕົວໃຫຍ່ກວ່ານີ້ບໍ່? ໂອເຄ ນີ້ນະ. ແອວຄືເຂົາຢາກໄດ້ຫັ້ນນະ ມັນມີລໍ້ຕົວນີ້ ມັນຂັດສາຍມັນນີ້ ມັນມີລໍ້ຢູ່ນີ້. ພໍລະ. ເອົາ ມັນມີລໍ້ຂັດສາຍນີ້ ສີ່ ສຽງແຫກໂຄ້ງ. ພໍດີເປັນເທົ່າໃດຕົວນັ້ນ? ນີ້ຕົວລະແສນແປດ 270,000 270,000 ເນາະ. ອ້າຍແກ້ວຖື ໂອເຄ. ອຸ້ຍ ໝໍດຳ ຂອບໃຈ. ດຽວມື້ໜ້າມາຊື້ໃໝ່. ໄປ ອ້າຍແກ້ວເດີນທາງຕໍ່ເຮົາ. ອ້າຍແກ້ວບໍ່ເຕີມຫຍັງບໍ່? ບໍ່. ເອົາ M100 ບໍ່ ເອົາບໍ່? ເອົາ M100 ຂ້າຢ້ານງ່ວງນອນຄັບ. ເຕີມ M100 ພີ່ນ້ອງ. ເບິດລະ ໄປເລີຍບາດນີ້ ຫາແວ່ ໄປເລີຍຫາແວ່ເດີ. ໄປພີ່ນ້ອງ ໄປພໍ້ກັນຢູ່ພຸ້ນແຫຼະເນາະ ຢູ່ເຮືອນແມ່ຄຳຕາ. ຮອດຈອດເຖິງເປັນທີ່ຮຽບຮ້ອຍພີ່ນ້ອງເນາະ ເຮືອນແມ່ຄຳຕາ. ລົງມາລຸ່ມກໍໄດ້ ອ້າຍແກ້ວ ມັນຈັ່ງຈັບງ່າຍ. ໂອເຄ ແລະໄປປົກໃຫ້ທາງຊ່າງເພິ່ນ. ຊ່າງເພິ່ນກຳລັງຄົວປາຄົວຫຍັງ ພໍດີກິນເຂົ້າຢູ່ນີ້ເລີຍກໍໄດ້ ອ້າຍແກ້ວ. ພຸ້ນແຫຼະ ຢູ່ພຸ້ນແຫຼະ ພຸ້ນ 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 ໄປພຸ້ນລະ. ທາງຊ່າງກຳລັງເລັ່ງມືພີ່ນ້ອງເນາະ ບ່າວນ້ອຍກໍເລັ່ງມືຄືກັນ ເລັ່ງມືໃຫ້ມັນແລ້ວໄວໆ. ທາງນີ້ກຳລັງຄົວປາຢູ່ ປາໃຫຍ່ອີ່ຫຼີຢູ່ໜອງພີ່ນ້ອງເນາະ. ບລັອກ 25 ພີ່ນ້ອງເນາະ. ບລັອກພີ່ນ້ອງ ບລັອກ 25. ຊ່າງກໍທັງຢາກກິນເຂົ້າ ທັງຢາກເຮັດເນາະພີ່ນ້ອງ ເພິ່ນເລັ່ງມື ປ່ຽນຄິວກັນ ຜູ້ໜຶ່ງກິນເຂົ້າ ຜູ້ໜຶ່ງເຮັດ. ເປັນຈັ່ງໃດຊ່າງ ມາເບິ່ງດູ ຄົບຢູ່ບໍ່ນີ້? ສັງກະສີ 12 ຟຸດແມ່ນລະວະ? ແລ້ວກໍສັງກະສີນີ້ 2 ແມັດ 40 ຕັດເອົາເນາະ. ມັນລື່ນກໍໄດ້ ບໍ່ເປັນຫຍັງດອກ ມັນເຫຼືອດີລະ ມັນລື່ນ ຢ້ານມັນບໍ່ພໍຕິ ອັນຕະລາຍ. ຂ້ອຍເອົາສີຟ້າເດ້ ມັກຢູ່ບໍ່? ປະຕູມັນນີ້ ສີມັນ ຮະ? ສີຫຍັງກໍເອົາເນາະ ສີຫຍັງກໍເອົາ ເອົາ ສີທະເລອີກແລ້ວພີ່ນ້ອງເອີຍ ປະຕູກໍໄດ້. ໂອ້ຍ ພໍດີກັນກັບເຮືອນເລີຍ. ອໍ ຮະ ຂະໜາດຊ່າງຍັງໃສ່ເສື້ອສີຟ້າເດ້ ໃສ່ສີຟ້າເບິດ. ສີຟ້າຂາຍອອກ. ສີແດງກວນແມ່ຫຍັງ? ສີແດງກວນຕາ ສີຟ້າກວນໃຈ. ຫອຍ ຫອຍ ຫອຍຫຍັງ? ຫອຍປາກກວ້າງ ຫອຍປາກກວ້າງ. ເອົາເດີ ສຳເລັດແລ້ວເດີ ນີ້ເດີ. ມື້ນີ້ແບບມື້ຂະມັງພີ່ນ້ອງ ຈັກມັນເປັນແນວໃດ ມື້ນີ້ຂະມັງ. ໂອ້ ຫອຍພີ່ນ້ອງ ຫອຍປາກກວ້າງ ຈີ່ນີ້ແຫຼະກິນກັບເຂົ້າພີ່ນ້ອງເອີຍ. ດຽວຈັກໜ່ອຍບ່າວນ້ອຍຊິຈີ່ກິນ ສຳເລັດພາລະກິດແລ້ວກັນ. ງົບພີ່ນ້ອງ 660,000 ເນາະ ເຫຼືອຢູ່ 215,000 ກີບພີ່ນ້ອງເນາະ. ຊື້ໄປແລ້ວງົບກະ 445,000 ພີ່ນ້ອງ. ບາດນີ້ເຫຼືອແຕ່ອັນໜີ້ຂອງຊ່າງເພິ່ນພີ່ນ້ອງ. ຊ່າງເພິ່ນຊື້ປູນ ຊື້ຕະປູ ຊື້ນັອດກຽວເນາະ. ອັນນີ້ກໍນີ້ແຫຼະພີ່ນ້ອງເອີຍ ໃຊ້ເງິນບາດໃຫ້ຊ່າງເພິ່ນ ບາດແລ້ວຊິມາຈ່າຍໃຫ້ນຳຫຼັງ ບາດ ຕິດໜີ້ຊ່າງແລ້ວບາດນີ້. ຊ່າງເພິ່ນອອກເງິນກ່ອນພີ່ນ້ອງເນາະ ຊື້ປູນ. ເຫຼືອຢູ່ 215,000 ກະຊິໃຫ້ອ້າຍແກ້ວໃສ່ຄ່ານ້ຳມັນພີ່ນ້ອງເນາະ. ກະເຫຼືອຢູ່ 15,000 ກີບພີ່ນ້ອງ. ເອົາຕະປູຂີດເອົາ. ເບິດບໍ່ອ້າຍແກ້ວ? ໝົດແລ້ວ. ອໍ ນີ້ປະໄວ້ຕຽງນັ້ນກໍໄດ້ ເບິ່ງເດີຊ່າງເດີ ຢ່າມັນເຫ່ຍ. ໂອເຄ ປະຫັ້ນລະ. ມີແຕ່ ເອົ້າ ບາດນີ້ກໍຊິໃຫ້ຄ່ານ້ຳມັນອ້າຍແກ້ວເມືອເຮືອນພີ່ນ້ອງເນາະ ພໍໄດ້ຊື້ຂອງຢູ່ຂອງກິນສູ່ລູກສູ່ເມຍກິນເນາະ. ໂດຍ. ກະໃຫ້ 200,000 ເອົ້າ ໂອເຄ ໂອເຄ ກັບບ້ານ. ເອົາ ໂຊກດີອ້າຍແກ້ວ ຂັບລົດດີໆ. ເບິ່ງເດີ ຢ່າເລັ່ງໄວເລີຍເດ້ ລູກຫຼານມານຳນະ. ເປັນຄົນດູເລີຍ. ເອົາ ບາດນີ້ທາງຊ່າງຫິວເຂົ້າແລ້ວເນາະ ກຳລັງຊິ ອັນນ່າ ທຳເມນູຫຍັງ ເຮັດແບບໃດນະ? ລາບ. ລາບບໍ່? ປາຫຍັງອັນນະ? ປາຫົວໃຫຍ່. ປາຫົວໃຫຍ່. ໂອ້ ປາຫົວໃຫຍ່ພີ່ນ້ອງເນາະ ເພິ່ນເຮັດລາບ. ຕົວນີ້ປາຫົວນ້ອຍ. ປາຫົວນ້ອຍ ປາຫົວໃຫຍ່ຫົວນ້ອຍເນາະ. ເອົາ ພີ່ນ້ອງ ຖືວ່າອຸປະກອນບາດນີ້ຄົບແລ້ວເນາະ ບາດນີ້ເນາະ ຄົບເປັນທີ່ຮຽບຮ້ອຍ ເງິນກໍພໍດີ ເຫຼືອຢູ່ 15,000 ກີບພີ່ນ້ອງ. ບາດນີ້ຍັງແຕ່ຄ່າຊ່າງ ບາດນີ້ຍັງຕິດໜີ້ຄ່າຊ່າງ ຕິດໜີ້ຄ່າຊ່າງໄວ້ພີ່ນ້ອງເອີຍເນາະ. ອ່ະ ໄປພີ່ນ້ອງເອີຍ ແຕ່ໃຫ້ທາງຊ່າງເພິ່ນກິນເຂົ້າກິນນ້ຳກ່ອນ ບໍ່ນັ້ນກໍຊິປະສານຕໍ່ເນາະ. ສຳລັບຄລິບນີ້ກໍທາງບ່າວນ້ອຍກໍຊິຂໍຕົວລາພໍ່ແມ່ພີ່ນ້ອງກັນໄປກ່ອນ ດຽວບ່າວນ້ອຍກໍຊິອັບເດດອີກ EP ຕໍ່ໄປພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.